ສິ່ງໜຶ່ງເນາະ ທີ່ປູເປ້ຢາກຝາກບອກຄົນລາວນຳກັນເນາະ ທີ່ມາຢູ່ປະເທດໄທເນາະ ປູເປ້ຢາກໃຫ້ເຮັດບັດ ເຮັດບັດໃຫ້ມັນຖືກຕ້ອງຕາມກົດໝາຍ ຂຶ້ນມາແບບຖືກຕ້ອງຕາມກົດໝາຍເນາະຈ້າ. ຖ້າຂຶ້ນມາຖືກຕ້ອງແບບຕາມກົດໝາຍນີ້ເພື່ອນໆ ມັນມີແຕ່ຂໍ້ດີ ບໍ່ມີຂໍ້ເສຍເດີເພື່ອນໆ. ແລກໆເຮັດບັດອາດຊິແພງແດ່ ເຮັດບັດແລກໆອາດຊິແພງແດ່ ອາດຊິຫຍຸ້ງຍາກ ແລ່ນເອກະສານຫຼາຍຢ່າງຫຼາຍແນວເນາະຈ້າເນາະ. ມັນຊິຍາກແຄ່ເທື່ອແລກເນາະຈ້າ ຫຼັງຈາກເທື່ອຕໍ່ໄປກະເປັນການຕໍ່ບັດ ເປັນການຕໍ່ບັດ ຫຼືວ່າເຮົາຢູ່ 3-4 ປີ ບັດເຮົາເບິດ ເຮັດບັດໃໝ່ ເຮົາກະຍັງມີສຳເນົາເກົ່າເນາະຈ້າ. ມັນຊິຍາກແຕ່ເທື່ອແລກເທົ່ານັ້ນເນາະຈ້າ ແລ້ວກະຊິແພງແຕ່ເທື່ອແລກເທົ່ານັ້ນເນາະ. ແຕ່ວ່າຫຼັງຈາກທີ່ຜ່ານຂະບວນການນັ້ນແລ້ວ ກະຊິງ່າຍເພື່ອນໆ ມີແຕ່ຕໍ່ບັດ. ເວລາເຮົາໄປເຮັດບັດໃໝ່ ເຮົາກະຊິມີສຳເນົາເກົ່າຂອງເຮົາ ກະຊິເຮັດບໍ່ຍາກເນາະຈ້າ. ການທີ່ເຮົາມີບັດຫັ້ນ ມັນດີຫຼາຍຢ່າງເນາະເພື່ອນໆ ເຮົາແທບຊິໄດ້ສິດທິເກືອບຊິສ່ຳຄົນໄທ ເກືອບອີ່ຫຼີເພື່ອນໆ. ໜຶ່ງມາຄືການໄປທະນາຄານ ຝາກເງິນຝາກຫຍັງສະດວກສະບາຍ. ຖ້າເຮົາບໍ່ຢາກເກັບເງິນໄວ້ໃນໂຕ ເຮົາກໍໄປເປີດບັນຊີຝາກເງິນໄວ້ ເປັນເງິນເກັບ. ແລ້ວເວລາເຮົາໄປໂລຕັສບໍ ຫຼືໄປຫ້າງ ເຮົາກໍຊິເຮັດບັດສະໝັກສອກສະໝັກຊິກຫຍັງກໍໄດ້ ເພາະວ່າເຮົາມີບັດ. ກັບເວລາເຮົາໄປທ່ຽວ ໄປທ່ຽວໄປຫຍັງຈັ່ງຊີ້ ຫຼືວ່າໄປທ່ຽວກ່ຽວກັບການຕ້ອງຊື້ບັດຊື້ຕົ໋ວເຂົ້າໄປເບິ່ງຫັ້ນ ຖ້າເປັນນັກທ່ອງທ່ຽວເນາະ ຖ້າເຮົາບໍ່ມີບັດແຮງງານເດ້ ຖ້າເຮົາເປັນນັກທ່ອງທ່ຽວຈັ່ງຊີ້ ເຮົາກໍຊິໄດ້ເສຍສ່ຳລາຄານັກທ່ອງທ່ຽວທົ່ວໄປ. ແຕ່ຖ້າເຮົາມີບັດແຮງງານ ເຮົາຊິໄດ້ສິດທິສ່ຳຄົນໄທ ໄດ້ລາຄາຊື້ຕົ໋ວໃບນັ້ນສ່ຳກັນກັບຄົນໄທ ເພື່ອນໆ ປູເປ້ເຄີຍມາແລ້ວ. ເພາະວ່າການເຮັດບັດນີ້ເນາະ ມັນຖືວ່າເປັນການຢືນຢັນຕົວຕົນຂອງເຮົາ. ປູເປ້ນີ້ຕັ້ງແຕ່ເຂົ້າມາຢຽບແຜ່ນດິນໄທນີ້ ບໍ່ເຄີຍວ່າບໍ່ເຮັດບັດ ມີບັດຕະຫຼອດ 30 ປີເຮັດບັດຕະຫຼອດ ບໍ່ເຄີຍຖິ້ມບັດເລີຍ ຕໍ່ບັດຕະຫຼອດ ບັດເບິດເຮັດໃໝ່ຕະຫຼອດ ບໍ່ເຄີຍມີເວັ້ນວັກປີໃດວ່າຊິຖິ້ມບັດ ບໍ່ມີເລີຍ ຕໍ່ເຮັດຕະຫຼອດ. ກັບບ້ານເມືອບ້ານສະດວກສະບາຍ. ບັດປູເປ້ນີ້ ບັດເກົ່ານີ້ເກັບໃສ່ຖົງໄວ້ເປັນ ຈັກແມ່ນເທົ່າໃດແລ້ວເນາະ ຫຼາຍແຮງ ຢູ່ຫ້ອງ ເກັບໄວ້ໃນລິນຊັກໃສ່ຖົງໄວ້ ບັດເກົ່າ. ເພາະວ່າປູເປ້ກໍເຫັນຫຼາຍຄົນເນາະບໍ່ເຮັດບັດ ແຕ່ວ່າສຳລັບປູເປ້ນີ້ ຢາກແນະນຳໃຫ້ເຮັດບັດຫຼາຍກວ່າເນາະເພື່ອນໆ. ບາງຄົນວ່າເຮັດບັດເສຍພາສອກພາສີຫຼາຍ ເອົ້າ ກໍເຮົາມາຫາເງິນຢູ່ບ້ານເພິ່ນເນາະ ເພື່ອຄວາມສະດວກສະ